ບໍ່ໃຫ້ລອຍນວນ, ເຈົ້າໜ້າທີ່ແຂວງຈຳປາສັກກັກຕົວເປົ້າໝາຍຄ້າຂາຍຢາເສບຕິດ. ໃນຄ່ຳວັນທີ 4 ເດືອນກຸມພາ ປີ 2026 ເວລາປະມານ 12 ໂມງ 00 ນາທີ, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ໄດ້ລົງມ້າງຄະດີຢູ່ເຂດບ້ານພັດທະນາ ນະຄອນປາກເຊ ແຂວງຈຳປາສັກ ໄດ້ກັກຕົວຜູ້ຖືກຫາໜຶ່ງລາຍ ໜຶ່ງຄົນ ພ້ອມເຄື່ອງຂອງກາງຢາເສບຕິດ ຢາບ້າ ຈຳນວນ 2,758 ເມັດ, ຊື່ ທ້າວ ບົວຂັນ ຂັນທອງຊາ ອາຍຸ 35 ປີ ສັນຊາດລາວ ເຊື້ອຊາດລາວ ອາຊີບກຳມະກອນ, ບ້ານຢູ່ພັດທະນາ ນະຄອນປາກເຊ ແຂວງຈຳປາສັກ, ມີເຄື່ອງຂອງກາງ ແລະ ເຄື່ອງຂອງຕິດຕົວ ຢາເສບຕິດ ຢາບ້າ ຈຳນວນ 2,758 ເມັດ, ໂທລະສັບຈຳນວນສອງໜ່ວຍ. ໃນຄ່ຳວັນທີ 3 ເດືອນ 2 ປີ 2026 ເວລາປະມານ 15 ໂມງ 00 ນາທີ, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ໄດ້ລົງມ້າງຄະດີຢູ່ເຂດບ້ານພູມ່ວງ ນະຄອນປາກເຊ ແຂວງຈຳປາສັກ ໄດ້ກັກຕົວຜູ້ຖືກຫາໜຶ່ງລາຍ ໜຶ່ງຄົນ, ຍິງໜຶ່ງຄົນ, ພ້ອມເຄື່ອງຂອງກາງຢາເສບຕິດ ຄໍລາເຈນ ຈຳນວນ 33 ຊອງ, ຊື່ ນາງ ຄຳກ້ຽວ ອາຍຸ 23 ປີ, ສັນຊາດລາວ, ເຊື້ອຊາດລາວ, ອາຊີບກຳມະກອນ, ບ້ານກາງ, ນະຄອນປາກເຊ ແຂວງຈຳປາສັກ, ມີເຄື່ອງຂອງກາງ ແລະ ເຄື່ອງຂອງຕິດຕົວ ຢາເສບຕິດ ຄໍລາເຈນ ຈຳນວນ 33 ຊອງ, ໂທລະສັບຍີ່ຫໍ້ໄອໂຟນສີຂາວ ຈຳນວນໜຶ່ງໜ່ວຍ, ເງິນກີບຈຳນວນ 2,800,000 ກີບ, ໂມງໜຶ່ງໜ່ວຍ. ໃນຄ່ຳວັນທີ 31 ເດືອນ 1 ປີ 2026 ເວລາປະມານ 10 ໂມງ 00 ນາທີ, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ໄດ້ຮັບຜູ້ຖືກຫາຈາກເຈົ້າໜ້າທີ່ປະຈຳສະໜາມບິນສາກົນປາກເຊ ແຂວງຈຳປາສັກ ໜຶ່ງລາຍ ໜຶ່ງຄົນຍິງ, ພ້ອມເຄື່ອງຂອງກາງຢາເສບຕິດເຮໂຣອິນ ຈຳນວນ 4 ກິໂລກັບ 2 ກຣາມ, ຊື່ ທ້າວ ຊານຊິ ວິນພັກຈິ ອາຍຸ 60 ປີ, ສັນຊາດສິງກະໂປ, ເຊື້ອຊາດສິງກະໂປ, ມີເຄື່ອງຂອງກາງ ແລະ ເຄື່ອງຂອງຕິດຕົວ ຢາເສບຕິດເຮໂຣອິນ ຈຳນວນ 4 ກິໂລກັບ 2 ກຣາມ, ໂທລະສັບຍີ່ຫໍ້ຊາຊຸງສີດຳ ຈຳນວນໜຶ່ງໜ່ວຍ, ເງິນໂດລາຈຳນວນ 200 ໂດລາ, ເງິນມາເລເຊຍ, ລັງກິດ, ເງິນກີບຈຳນວນ 350,000 ກີບ, ວີຊາໜຶ່ງຫົວ, ບັດປະຈຳຕົວໜຶ່ງບັດ, ໂມງໜຶ່ງໜ່ວຍ. ໃນຄ່ຳວັນທີ 27 ເດືອນ 1 ປີ 2026 ເວລາປະມານ 8 ໂມງ 45 ນາທີ, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ໄດ້ຮັບຜູ້ຖືກຫາຈາກເຈົ້າໜ້າທີ່ປະຈຳສະໜາມບິນສາກົນປາກເຊ ແຂວງຈຳປາສັກ ໜຶ່ງລາຍ ໜຶ່ງຄົນ, ພ້ອມເຄື່ອງຂອງກາງຢາເສບຕິດເຮໂຣອິນ ຈຳນວນ 2,832.9 ກິໂລກຣາມ, ຊື່ ທ້າວ ໂບເວິນຊອນ ອາຍຸ 71 ປີ, ສັນຊາດເກົາຫຼີ, ເຊື້ອຊາດເກົາຫຼີ, ມີໂທລະສັບຍີ່ຫໍ້ໄອໂຟນສີດຳ ຈຳນວນໜຶ່ງໜ່ວຍ, ເງິນໂດລາຈຳນວນ 725 ໂດລາ, ເງິນວອນ 45,000 ວອນ, ເງິນກີບຈຳນວນ 350,000 ກີບ, ບັດ ATM ໜຶ່ງບັດ, ບັດປະຈຳຕົວໜຶ່ງບັດ. ໃນຄ່ຳວັນທີ 24 ມັງກອນ ປີ 2026 ເວລາປະມານ 10 ໂມງ 00 ນາທີ, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຈຳປາສັກ ໄດ້ສົມທົບກັບ ປກສ ເມືອງຊະນະສົມບູນ ລົງມ້າງຄະດີຢາເສບຕິດ ເຂດບ້ານໂນນສະຫວນ ເມືອງຊະນະສົມບູນ ແຂວງຈຳປາສັກ, ສາມາດກັກຕົວທ້າວ ສັນຕິສຸກ ໄຊສົງຄາມ ອາຍຸ 27 ປີ, ສັນຊາດລາວ, ອາຊີບກຳມະກອນ, ບ້ານໂນນສະຫວນ ເມືອງຊະນະສົມບູນ ແຂວງຈຳປາສັກ, ມີເຄື່ອງຂອງກາງ ແລະ ເຄື່ອງຂອງຕິດຕົວ ຢາບ້າຈຳນວນ 5,000 ເມັດ, ຢາສູບໄຟຟ້າຈຳນວນໜຶ່ງຫຼອດ, ໂທລະສັບຈຳນວນສອງໜ່ວຍ. ຫ້ອງຂ່າວກອງບັນຊາການ ປກສ ແຂວງຈຳປາສັກ.